ຂອບໃຈ. ຂອບໃຈເດີ ຂອບໃຈເດີ. ມາກິນ. ວ້າ ທຸກຄົນ ໂອ້ໂຫ ຄັ້ງແລກ ຂວັນເອີຍ ຂວັນມາເດີ ຂວັນມາເດີ ຄັ້ງແລກໃນຊີວິດ. ຂອບໃຈຫຼາຍໆ. ມາຊີມເບິ່ງນຳກັນພີ່ນ້ອງເອີຍ. ນີ້ຄືມັນອະໄລເນາະ ເທີພູດນະ? ฉันบอกว่ามันสับปะรด. ສະຫວັດດີຄ່ະ ສະບາຍດີ FC ໄທລາວເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ນີ້ທຸກຄົນ ຈະພາພີ່ນ້ອງມາກິນໄກ່ KFC ເນາະ ແລ້ວກະຊິພາສາວສອນມາກິນໄກ່ KFC. ສະຫວັດດີ FC ແດ່. ສະບາຍດີພີ່ນ້ອງ FC ຊ່ອງແມ່ລ້ຽງດ່ຽວ Channel. ແມ່ນພີ່ນ້ອງ ນີ້ພີ່ນ້ອງ ແພງໆ ທຸກຄົນ ໄກ່ KFC ເຄີຍກິນບໍ່? ບໍ່ເຄີຍກິນ. ນີ້ຄືເປັນຄັ້ງແລກທີ່ຈະໄດ້ກິນ. ແມ່ນ ສາວຜູ້ໄທກະເປັນຄັ້ງແລກຄືກັນເດ້ ເຮົາກະເປັນຄັ້ງແລກຄືກັນເດ້. ອັນນີ້ນີ້ຄືແບບຄວາມຝັນຢາກກິນທີ່ສຸດເລີຍພີ່ນ້ອງ. ແລ້ວກະມີ FC ໃຈດີທ່ານໜຶ່ງ ເພິ່ນຊື້ KFC ໃຫ້ເຮົາກິນເດ້. ເຮົາກະ ຂອບໃຈເພິ່ນຫຼາຍໆ. ແມ່ນ ຂອບຄຸນເດີ ຂອບຄຸນ FC ຜູ້ໃຈບຸນເດີ ພີ່ FC ເດີ ຂອບໃຈຫຼາຍໆເນາະ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ບໍ່ວ່າຈະທຳມາຄ້າຂາຍ ຫຼືວ່າທຳສິ່ງໃດກໍຂໍໃຫ້ເປັນເງິນເປັນທອງເນາະ ຊີວິດຈະເລີນຮຸ່ງເຮືອງໄປເບື້ອງໜ້າເນາະ. ອວຍພອນໃຫ້ທາງ FC ທີ່ເຂົ້າມາໃຫ້ກຳລັງໃຈແມ່ລ້ຽງດ່ຽວນຳເດີເນາະ. ອວຍພອນໃຫ້ທຸກໆຄົນທີ່ເຂົ້າມາໃນຄລິບສາວຜູ້ໄທນີ້ເນາະ. ພີ່ນ້ອງ ເປັນຄັ້ງແລກໃນຊີວິດຂອງສາວລາວ ສາວບ້ານນອກ ຊິໄດ້ມາກິນ ມາກິນເບິ່ງນຳກັນ. ຕອນນີ້ຫອມໆເດ້. ອັນນີ້ຊື້ມາຊຸດລາຄາ 299 ທຸກຄົນ ແພງ. ວ້າວ ຈຳໄດ້ບໍ່ ຄລິບກ່ອນທີ່ເຮົາໄປຖ່າຍທີ່ອີ່ຫຍັງ ຢູ່ເຊເວັ່ນຫັ້ນນະ. ອໍ ຢູ່ເຊເວັ່ນ ຢູ່ໜ້າເຊເວັ່ນນະ. ແມ່ນໆ ຢູ່ໜ້າເຊເວັ່ນນັ້ນແຫຼະ. ເຮົາຢາກກິນ KFC ຫັ້ນນະ ແບບເຮົາບໍ່ເຄີຍກິນນະ. ແມ່ນ ແລ້ວແບບມີ FC ເພິ່ນໃຈດີເນາະ FC ທ່ານໜຶ່ງ ເພິ່ນໃຈດີ ເພິ່ນມາເຫັນຄລິບ ແລ້ວກໍເພິ່ນວ່າຢາກໃຫ້ກິນເນາະ. ໂອ້ຍ ຂອບໃຈຫຼາຍໆ. ມາ ມາ ມາຊີມເບິ່ງນຳກັນພີ່ນ້ອງ. ເຫັນແຕ່ເພິ່ນກິນເນາະ. ແມ່ນ ແຊບ. ເຄີຍເຫັນແຕ່ໂຄສະນາໃນໂທລະທັດ. ແມ່ນ ບໍ່ເຄີຍໄດ້ກິນ. ແມ່ນ ເຄີຍເຫັນແຕ່ໂຄສະນາໃນທີວີພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິໄດ້ກິນ. ອັນນີ້ນ້ຳຈິ້ມແມ່ນບໍ່? ບໍ່ຮູ້ແຫຼະ ບໍ່ເຄີຍກິນຈັກເທື່ອ. ເອົາ ພີ່ນ້ອງມາກິນນຳກັນເນາະ ວ່າມັນຊິເປັນແບບໃດ ຊິກິນເປັນຢູ່ບໍ່. ໂອ້ຍ ທຸກຄົນ ໂອ້ຍ ດີໃຈເດ້ ຢາກໃຫ້ອອລາກັບແມ່ໃຫຍ່ໄດ້ມາກິນນຳເດ້. ແຈ່ວອັນນີ້ເຂົາກິນແນວໃດລະບັດນີ້? ມັນຄືອະໄລອະ? ບໍ່ຮູ້ ມັນຄືອີ່ຫຍັງອະພີ່ນ້ອງ? ດຽວຊິມ ຊິມດູ ຊິມດູ. ວ້າວ ແຊບບໍ່? ແຊບ ກິນຫອມໆ. ອັນນີ້ແມ່ນຫຍັງ ເຂົາເອີ້ນແຊນຟາຍຫວາພີ່ນ້ອງ? ຖ້າວ່າຜິດ ພູດຜິດກໍຂໍໂທດຂໍອະໄພນຳເດີ. ສາວບ້ານນອກບໍ່ຮູ້ຈັກຫຍັງພີ່ນ້ອງເອີຍ. ຊິມເບິ່ງດູ ຊິມອັນນີ້. ມາພີ່ນ້ອງ ມາຊິມເບິ່ງນຳກັນ. ໂອ້ຍ ມາເດີຂວັນເອີຍ ມາເດີຂວັນເອີຍ ມາກິນໄກ່ KFC ນີ້ພີ່ນ້ອງ ນີ້ ເຫັນບໍ່? ໜ້າຕາເປັນຕາແຊບແຮງທຸກຄົນ. ວ້າວ ມາເດີ ມາກິນນຳກັນເດີ. ມາເດີພີ່ນ້ອງ ມາກິນນຳເຮົາສອງຄົນ. ແມ່ນ ດີໃຈຫຼາຍ. ນີ້ໆ ທຸກຄົນ ຊິມເບິ່ງ ເຂົາກິນກັນຈັ່ງຊີ້ບໍ່ທຸກຄົນ? ວ້າວ ຂອບຄຸນເດີ ຂອບຄຸນ FC ເດີ. ເປັນຈັ່ງໃດ? ແຊບທຸກຄົນ ແຊບຫຼາຍ. ຫອມ. ຫອມ. ຂອບຄຸນ. ຂອບໃຈ. ຂອບໃຈເດີ ຂອບໃຈເດີ. ກິນ ວ້າວ ທຸກຄົນ. ໂອ້ໂຫ ຄັ້ງແລກຂວັນເອີຍ ຂວັນມາເດີ ຂວັນມາເດີ ຄັ້ງແລກໃນຊີວິດ. ຂອບໃຈຫຼາຍໆ ມາຊີມເບິ່ງນຳກັນພີ່ນ້ອງເອີຍ ດີໃຈແຮງ. ເຂົາກິນຢ່າງນີ້ບໍ່? ທຸກຄົນເຂົາກິນກັນແນວໃດ? ສາວລາວບໍ່ເຄີຍກິນຈັກເທື່ອ ກິນໄຂ່ໄກ່ KFC ບໍ່ເປັນ. ເຂົາກິນຈັກເທື່ອ ທຸກຄົນຄອມເມັນມາບອກແດ່. ເຂົາກິນກັນຈັ່ງໃດທຸກຄົນ? ຄອມເມັນມາບອກເຮົາສອງຄົນແດ່ເດີ. ແມ່ນ ຄອມເມັນ. ເປັນບຸນວາສະໜາຂອງເຮົາອີ່ຫຼີ. ອັນນີ້ບໍ່ເຄີຍກິນອີ່ຫຼີທຸກຄົນ ບໍ່ໄດ້ເສແສ້ງແກ້ງອີ່ຫຍັງ ບໍ່ເຄີຍກິນອີ່ຫຼີ. ແຊບເນາະ ແຈ່ວນີ້ແຊບ. ແຊບ ຄືເຂົາເຈົ້າໂຄສະນາຢູ່ໃນອັນທີວີເນາະ. ແມ່ນ ໆ. ພໍມາກິນແລ້ວພີ່ນ້ອງ ແຊບ ມີໜ້າລະ ເຫັນເພິ່ນກິນເປັນຕາແຊບ ຕາແຊບ ບັດເຮົາມາກິນເອງນີ້ຮູ້ສຶກແບບແຊບ ແຊບ ແຊບອີ່ຫຼີເດ້ທຸກຄົນ. ແຊບສົມໂຄສະນາເດີ. ແມ່ນ. ແຊບຂະໜາດເລີຍ ຫຼາຍໆແຮງເລີຍ ກິນໄດ້ຢູ່ສອງສາມມື້ເນາະເຮົາ. ແມ່ນ. ມີແຮງເຮັດງານແລ້ວບັດນີ້ ບໍ່ໄດ້ກິນມາມ່າແລ້ວພີ່ນ້ອງ. ແຊບອີ່ຫຼີທຸກຄົນ ຢ່າວ່າກັນເດີພີ່ນ້ອງເດີ ຂໍອະນຸຍາດເດີ. ເປັນບຸນເລີຍເນາະ ສົມກັບລາຄາຢູ່ເດ້ພີ່ນ້ອງ. ຢູ່ບ້ານເຮົາບໍ່ມີເນາະແບບນີ້ ບໍ່ມີ. ແມ່ນ ກໍເລີຍແບບບໍ່ມີໂອກາດໄດ້ກິນພີ່ນ້ອງ. ຖ້າບໍ່ມີເມືອງໄທ ຖ້າບໍ່ມີ FC ຄົນໄທກໍຄືຊິບໍ່ໄດ້ກິນເນາະ. ນີ້ ຮູ້ສຶກແບບຊາບຊຶ້ງໃຈແຮງ. ແມ່ນ. ແລ້ວກໍຂອບຄຸນແຮງ ຂອບຄຸນເມືອງໄທ ແລ້ວກໍຂອບຄຸນ ທີ່ສຳຄັນກໍຂອບຄຸນ FC ຄົນໄທເດີ ທີ່ໃຈດີ ແລ້ວກໍເມດຕາເດັກບ້ານນອກຄົນໜຶ່ງ ສູ້ຊີວິດຄົນໜຶ່ງເນາະ ໃຫ້ໄດ້ກິນຂອງແຊບໆຄືເພິ່ນແດ່. ຖ້າເຮົາຢູ່ແຕ່ບ້ານຢູ່ແຕ່ຖ້ຳ ກໍຄືຊິບໍ່ມີໂອກາດໄດ້ກິນຂອງແຊບໆແນວນີ້ເນາະ. ແມ່ນໆ. ຖ້າບໍ່ມີ FC ຄົນໄທ. ນີ້ເວົ້າຈາກໃຈຈິງໆເລີຍ. ແຊບແຮງ. ແຈ່ວອັນນີ້ນະຈ໊ະ ບໍ່ຮູ້ ຈີບເບິ່ງ ຈີບບໍ່ໄດ້ລະມືມັນ. ລອງໄປທຸກຢ່າງທຸກຄົນ ບໍ່ຮູ້ວ່າກິນຈັ່ງໃດ. ແມ່ນ. ນ້ຳຈິ້ມ ຈິ້ມຈັ່ງໃດກໍບໍ່ຮູ້. ລອງໄປທຸກຢ່າງເລີຍ ຂະໜາດເສັ້ນອັນນີ້ກໍຍັງບໍ່ຮູ້ຢູ່. ຮູ້ແຕ່ວ່າແຊບ. ແມ່ນ ຮູ້ຢ່າງດຽວ. ຕົວນີ້ຈະແຊບ ຈະແຊບເນາະ. ແມ່ນ. ສີເຫຼືອງ. ຊິມໄປທຸກອັນທຸກຄົນ ບໍ່ຮູ້ອັນໃດແຊບບໍ່ແຊບ. ແມ່ນ. ກິນຄັ້ງແລກເລີຍ. ແມ່ນ ເປັນຄັ້ງແລກ ຖ້າບໍ່ຊິມກໍຄືຊິບໍ່ຮູ້. ອັນໂຕແດງໆນີ້ນະ ໂອ້ ອັນທີ່ແດງໆນີ້ນະ ສີແບບອອກເຜັດໆເນາະ. ແມ່ນ. ອັນແບບຂາວໆແບບນີ້ສີແຊບເນາະ. ແມ່ນ ພໍດີ. ແລ້ວແຕ່ຜູ້ມັກເນາະທຸກຄົນ ບາງຄົນກໍມັກແບບເຜັດ. ແຊບຢູ່ ແຕ່ວ່າຈະອອກເຜັດເນາະ ແບບສີແດງເພິ່ນໂລຍ. ມາເດີຂວັນເອີຍ ມາເດີອອລາເອີຍ. ຢາກໃຫ້ລູກໄດ້ມີໂອກາດໄດ້ກິນແບບນີ້ເນາະ ຢາກໃຫ້ລູກກັບພໍ່ແມ່ເຮົາໄດ້ກິນແຊບໆແບບນີ້ ນຶກເຖິງພໍ່ແມ່ເນາະ. ແມ່ນ. ຢາກໃຫ້ພໍ່ແມ່ໄດ້ມີໂອກາດໄດ້ກິນແບບຄືເຮົາ ກິນ ກິນ ກິນໃຫ້ອີ່ມໆ ສົມກັບຄັ້ງແລກ ສົມກັບການລໍຄອຍ. ແມ່ນ ສົມກັບການລໍຄອຍ ແລ້ວກະສົມກັບຄວາມຕັ້ງໃຈ. ຖ້າ FC ບໍ່ຊື້ໃຫ້ນີ້ ຄິດຢູ່ໃດ ເກັບເງິນແລ້ວກະຊິຊວນກັນໄປຊື້ມາກິນເດີ້ພີ່ນ້ອງ. ແມ່ນ ເຮົາເຄີຍເວົ້າກັນຢູ່ເນາະ. ແມ່ນ ແຕ່ວ່າບໍ່ໄດ້ເວົ້າອອກຄລິບພີ່ນ້ອງ. ເພາະວ່າຢາກລອງ ຢາກລອງ ແລ້ວກະເຫັນເຂົາເຈົ້າກິນແບບແຊບອີ່ຫຼີພີ່ນ້ອງ. ເຫັນສີສັນແລ້ວເປັນຕາຢາກເນາະ. ແມ່ນ ແຕ່ພໍເຮົາມາກິນແທ້ໆ ກໍຄື ແຊບອີ່ຫຼີ ແຊບເກີນຄາດເລີຍທຸກຄົນ. ແຊບເກີນຄວາມຄາດຫວັງ ຄວາມຄາດໝາຍເລີຍ. ຈັກແຊບບໍ່ແຊບເບິ່ງເອົາ ຊິເບິດແລ້ວ. ບໍ່ແມ່ນຫິວເຂົ້າເລີຍ ກິນເຂົ້າມາແລ້ວ. ກິນເຂົ້າອີ່ມແລ້ວກະກັບຫ້ອງ. ແມ່ນ ກັບຫ້ອງມາ ມາກິນດ້ວຍ KFC. ບໍ່ຮອດ 5 ນາທີຊ້ຳເນາະ. ແມ່ນ ແຕ່ວ່າມັນແຊບທຸກຄົນ ສົມກັບໄດ້ອອກທີວີ ໄດ້ອອກດັງທົ່ວໂລກເລີຍ. ອີ່ມແລ້ວບໍ່? ອີ່ມແລ້ວ ສຳລັບໂອ ອີ່ມແລ້ວ. ໃຫ້ມັນອີ່ມເລີຍນະ. ฉันกินไม่ได้เยอะ ເຫຼືອອີກຕັ້ງເຍອະເລີຍທຸກຄົນ. ພរុ່ງນີ້ເຮົາຈະກິນແລ້ວກໍໄປທຳງານ ຈະມີແຮງທຳງານທຸກຄົນ. FC ເພິ່ນເມດຕາເນາະ ເພິ່ນເຮັດກິນແຕ່ມາມ່າວ່າຊັ້ນ. ກໍບໍ່ມີຫຍັງຊິກິນເນາະ ກໍປະຢັດອອມເອົານີ້ລະ. ຖ້າບໍ່ອົດອອມກໍບໍ່ໄດ້. ແມ່ນ ເຮົາກໍຄິດໃສ່ວ່າເຮົາແບບມາສູ້ງານເນາະ. ແມ່ນ. ມາຂາຍແຮງ ແລ້ວກໍຄິດໃສ່ເພື່ອລູກ ເພື່ອອະນາຄົດຂ້າງໜ້າ ເພື່ອພໍ່ແມ່. ແມ່ນ ເພາະວ່າເຮົາເປັນ ຊິວ່າເປັນເສົາຫຼັກຂອງບ້ານກໍໄດ້ເນາະ ສາວຜູ້ໄທ. ເຈົ້າກໍເພື່ອພໍ່ແມ່ເນາະ. ແມ່ນ ເພື່ອພໍ່ແມ່ ເພື່ອນ້ອງ. ແມ່ນໆ ເຈົ້າອາດຊິບໍ່ມີລູກ ແຕ່ເຈົ້າກໍມີພໍ່ມີແມ່ ຕ້ອງ ແມ່ນ ເພື່ອພີ່ນ້ອງ. ມີພໍ່ມີແມ່ ແລ້ວກໍມີນ້ອງ. ແມ່ນ ຕ້ອງຮັບຜິດຊອບ. ແມ່ນ ອີກຫຼາຍໆຄົນທີ່ຢູ່ເຮືອນ ຢູ່ຂ້າງຫຼັງເນາະທຸກຄົນ. ແມ່ນໆ ກໍເລີຍແບບ ບໍ່ແມ່ນວ່າແບບອີ່ຫຍັງ ແບບສ້າງກະແສບໍ່ ແບບວ່າເຫັນເຮົາກິນມາມົງມາມ່າ ກໍແບບວ່າບໍ່ໄດ້ສ້າງກະແສ ບໍ່ໄດ້ອີ່ຫຍັງເນາະ ແຕ່ເຮົາກໍປະຢັດອົດອອມ. ແມ່ນ ຖ້າເຮົາບໍ່ປະຢັດອົດອອມ ຫຼິ້ນກິນຟຸມເຟືອຍ ກໍຈະບໍ່ມີເງິນເກັບ ແລ້ວຄົນຂ້າງຫຼັງເຂົາກໍຊິຢູ່ຈັ່ງໃດ ເຂົາກໍຕ້ອງຕັ້ງຫວັງ ເພາະວ່າເຮົາມາຫາເງິນເນາະ ຄົນຢູ່ເຮືອນກໍເຂົາເຈົ້າກໍເຮັດວຽກເນາະ. ແມ່ນ ເຂົາກະຝາກຄວາມຫວັງໄວ້ທີ່ເຮົາເນາະ. ແມ່ນ ຢູ່ບ້ານມັນກະບໍ່ມີທາງຫາເນາະ ຢູ່ກະຢູ່ໄປ ຢູ່ໄປຈັ່ງຊັ້ນລະ ເຮັດວຽກເຮັດງານ ກອກໆແກກໆ ມັນລາຍໄດ້ກະ ແມ່ນ ບໍ່ມີທາງເຂົ້າຫັ້ນນະ. ມີແຕ່ລາຍຈ່າຍບ້ານເຮົາ. ແມ່ນ. ແລ້ວກະອີກຢ່າງເຂົ້າຂອງກະແພງເນາະ ເຂົ້າຂອງແພງ ແລ້ວກະເງິນພັດຫາຍາກ ຫາຍາກຢູ່ບ້ານ. ແມ່ນ ມີແຕ່ລາຍຈ່າຍທຸກຄົນ. ຊາວຜູ້ໄທນີ້ຢູ່ມາແຕ່ແບບ ໂອ້ຍ ບໍ່ໄຫວ ຈົນເຖິງວ່າຈຸດທີ່ວ່າຢູ່ບໍ່ໄຫວ ຢາກມາຕະຫຼອດເລີຍ ຢາກມາໄທ ກະມີແຕ່ຝາກຄວາມຫວັງໄວ້ນຳປະເທດໄທເນາະ. ແມ່ນ. ຝາກຄວາມຫວັງໄວ້ນຳ FC ຝັ່ງໄທເນາະ. ຖາມວ່າຢູ່ລາວມີງານເຮັດບໍ່ ມີງານຮອງຮັບບໍ່ ມັນກໍມີເນາະທຸກຄົນ ແຕ່ແບບເງິນເດືອນມັນໄດ້ນ້ອຍເນາະ ແລ້ວເຮົາຕ້ອງມາຈຸນເຈືອຄອບຄົວ ມັນບໍ່ພໍເນາະທຸກຄົນ. ແມ່ນ ເບິດເດືອນເບິດເງິນ ເຮົາລ້ຽງຕົວເອງກໍຍັງຊິບໍ່ກຸ້ມແລ້ວ ແມ່ນ ມັນສົ່ງໃຫ້ຄອບຄົວບໍ່ໄດ້ເນາະ. ແມ່ນໆ ແຕ່ມັນກໍໄດ້ໜ້ອຍ ແລ້ວກໍຂະໜາດເງິນເດືອນຄູອາຈານ ພະນັກງານແທ້ໆນະ ຍັງເດືອນລະ 2 ລ້ານ. ແມ່ນ. 2 ລ້ານ ຖ້າເປັນເງິນໄທນີ້ປະມານ 4,000 ເດ້ 4,000 ກໍຮອດບໍ່ດຽວນີ້ ບໍ່ຮອດຊ້ຳ 2 ລ້ານເດ້ ປະມານ 3,000 ເນາະ 3,000 ກວ່າ. ເທົ່ານີ້ລະພີ່ນ້ອງເອີຍ ຂະໜາດເງິນເດືອນແບບພະນັກງານແທ້ໆເດ້ນະ ແບບຖ້າໄປແບບ ຖ້າໃຜມີລູກນ້ອຍເນາະ ຫຼືວ່າແບບເປັນຄອບຄົວທີ່ໃຫຍ່ ກະລ້ຽງຄອບຄົວກະແບບບໍ່ກຸ້ມ ຍາກລະທຸກຄົນ ຖ້າບໍ່ ແມ່ນ ຫາອາຊີບອື່ນມາເສີມນຳ. ແມ່ນ ໆ ຕ້ອງສູ້ຊີວິດແຮງ ຕ້ອງສູ້ຊີວິດແຮງຂະໜາດເນາະ ຄືສາວຜູ້ໄທເນາະ. ຖ້າວ່າສາວຜູ້ໄທເຫັນຄລິບທີ່ສາວຜູ້ໄທຢູ່ບ້ານເນາະ ໄປຫາຂຸດຫອຍ ຂຸດໝັນ ໜໍ່ໄມ້ ຫາປູຫາປາ ງົມປາເນາະ ສາລະພັດ ແບບໄປຫາເພື່ອມາລ້ຽງຄອບຄົວ ແລ້ວກໍມາລ້ຽງລູກນັ້ນແຫຼະ ແຕ່ກໍຫາແທບແບບສຸດເຫື່ອແຮງ ແຕ່ວ່າໄດ້ນ້ອຍເນາະ ບໍ່ຄຸ້ມຄ່າກັບສິ່ງທີ່ເຮົາໄປຫານະ. ບາງທີເຮົາກໍຫາມາກິນເນາະ ບາງທີກໍຊິຫາມາຂາຍກໍ ສ່ວນຫຼາຍກໍຫາມາກິນ ຫາມາຂາຍກໍຄົນຊື້ກໍບໍ່ມີເນາະທຸກຄົນ ເພາະມັນລາຍໄດ້ມັນບໍ່ມີເນາະ. ແມ່ນ ໃຜກໍຈະໄປຫາກິນເອງເນາະ ຖ້າເຮົາຈະຫາແບບນັ້ນນະ ຖ້າເຮົາບໍ່ລົງທຶນໃສ່ອີ່ຫຼີດອກ ມັນກໍບໍ່ໄດ້ເນາະ. ແມ່ນ ພໍດີວ່າບັດນີ້ແບບວ່າທຶນເຮົາບໍ່ມີເນາະ ທຶນເຮົາບໍ່ມີ ເຮົາກໍເລີຍແບບມີແຕ່ເຫື່ອແຮງຫັ້ນນະ. ບັດນີ້ຂອງທີ່ຫາມາໄດ້ ບັດໄປຂາຍນີ້ບໍ່ມີ ບໍ່ເປັນລາຄາແພງເດ້. ແມ່ນ ເພາະວ່າໃຜກໍຫາໄດ້ເດ້. ແມ່ນ ລາຄາຕ່ຳໆ ລາຄາຜ່ອນໆ ພີ່ນ້ອງ ກໍເລີຍເຮັດໃຫ້ແບບວ່າບໍ່ມີເງິນຊິໃຊ້ ຈຸນເຈືອຄອບຄົວ. ຄົນທີ່ຈະມາຊື້ເຮົາກິນກໍຄືເພິ່ນມີຖານະແດ່ເນາະ. ແມ່ນ ເພິ່ນກໍຈະບໍ່ໄດ້ຊື້ຫຼາຍ. ຂໍອະນຸຍາດໄປລ້າງມື ກໍປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ກໍສາວຜູ້ໄທກັບສາວສອນສະຫວັນກໍຊິຂອບໃຈພີ່ນ້ອງ FC ເດີ. ຂອບໃຈເດີ ຂອບໃຈທີ່ FC ແມ່ນ FC ທີ່ຊື້ໄກ່ KFC ໃຫ້ພວກເຮົາກິນເນາະ. ແມ່ນ ທີ່ເຮັດໃຫ້ພວກເຮົາມີໂອກາດໄດ້ກິນຂອງແຊບໆເນາະ. ແລ້ວກໍຂອບໃຈຫຼາຍໆ ຂໍໃຫ້ FC ຢູ່ດີມີແຮງ ສຸຂະພາບເຂັ້ມແຂງ ທຳມາຄ້າຂາຍລ່ຳລວຍເດີ ເບິດທຸກຄົນທຸກທ່ານເນາະ ທີ່ເຂົ້າມາໃນຄລິບສາວຜູ້ໄທເດີ. ສະບາຍດີ. ສະບາຍດີ ສະຫວັດດີຄ່ະ ບາຍບາຍ. ຝາກກົດໄລກົດແຊເດີ. ນີ້ຄືມັນອະໄລເຫລອ ເທີພູດນະ? ฉันบอกว่ามันสำปะหลัง ມັນສຳປະຫຼັງ ພີ່ນ້ອງ. ຢູ່ໄຮ່ຢູ່ສວນຫຼາຍ ເຫັນອັນນີ້ເປັນມັນສຳປະຫຼັງແລ້ວພີ່ນ້ອງ. ມັນຝຣັ່ງ ມັນ ມັນຝຣັ່ງແລ້ວ ອັນສາວສອນບອກສາວທອງໄທວ່າ ມັນຄືມັນສຳປະຫຼັງ. ສາວບ້ານນອກ ສາວບ້ານນອກຄັກອີ່ຫຼີເນາະພີ່ນ້ອງ. ເອົາ ຢ່າບູລີກັນເດີພີ່ນ້ອງເດີ ເພາະວ່າບໍ່ຮູ້ຈິງໆເນາະ ແລ້ວກໍແບບຢູ່ແຕ່ໄຮ່ແຕ່ສວນເນາະ. ແມ່ນ ແລ້ວເຮົາກໍເຄີຍເຫັນແຕ່ມັນ ມັນສຳປະຫຼັງເນາະ ບ້ານເຮົາເຂົາເຈົ້າເຮັດຫຼາຍ. ແມ່ນ ໂອ້ຍ ພີ່ນ້ອງ ຫົວຈົນນ້ຳຕາແຕກ. ເອົາ ກໍເປັນຄລິບທີ່ແບບຄັ້ງແລກຂອງສາວບ້ານນອກອີກຄົນໜຶ່ງເນາະ.